ະບາຍດີພີ່ນ້ອງແຟນເພຈ ແລະ ເພື່ອນທາງຊ່ອງຢູທູບ ຕິກຕັອກ ສະຕໍຣີເນາະ. ຂ້າພະເຈົ້າມາຣີວິວເສັ້ນທາງພີ່ນ້ອງ ເນື່ອງມາຈາກທີ່ວ່າທຶນຈາກຂອງປະຊາຊົນແຕ່ລະຄອບຄົວພີ່ນ້ອງ. ນີ້ກະຮອດຂົວນີ້ ສຳເລັດໃນຕອນບ່າຍຂອງວັນທີ 15 ພີ່ນ້ອງ ເດືອນ 2 ປີ 2026 ພີ່ນ້ອງ. ສຳເລັດເສັດສິ້ນກັນແລ້ວ. ນີ້ໃຫ້ພີ່ນ້ອງມາເບິ່ງມາຊົມການເຮັດເສັ້ນທາງພີ່ນ້ອງ. ໂອ້ ຈົບງາມ ຈົບງາມ ຖືວ່າຄັກຂະໜາດພີ່ນ້ອງເອີຍ. ເສັ້ນທາງກໍຊື່ຂະໜາດພີ່ນ້ອງ ຄືວ່າລົງຈາກນີ້ກະໄປເມືອງຊົນບູລີພີ່ນ້ອງ. ຖ້າວ່າຂຶ້ນມາທາງພີ້ກະຊິເມືອເມືອງພີນພີ່ນ້ອງ ເມືອງພີນ ໄປທາງດົງມົດ ແລ້ວກະລົງພະລານກໍໄດ້ພີ່ນ້ອງ ແລ້ວກໍລົງທາງເມືອງຊົນກໍຍັງໄດ້ພີ່ນ້ອງ ເພາະວ່າເສັ້ນທາງໂຕນີ້ມັນສົບຫຼາຍໝ່ອງຫຼາຍບ່ອນພີ່ນ້ອງ. ລົງທາງນີ້ກໍພຸ້ນແຫຼະ ປາກເຊ ສາລະວັນ ອັດຕະປື ຈຳປາສັກພຸ້ນແຫຼະ. ຖ້າວ່າຢາກຂຶ້ນວຽງກໍໄດ້ ທາງເສັ້ນນີ້ຖືວ່າຮອດຫຼັກ 35 ພີ່ນ້ອງ ຮອດຫຼັກ 35 ລົງໄປສະຫວັນ ເຊໂນ ໄດ້ເບິດ. ຖ້າວ່າຢາກລັດທາງເມືອງສອງຄອນເນາະ ປາກຊ່ອງສອງຄອນກໍມີພີ່ນ້ອງ. ກໍເສັ້ນທາງໂຕນີ້ ໂອ້ ຄັກຂະໜາດພີ່ນ້ອງ ຊື່ເປັນຊື່. ທາງນີ້ມັນບໍ່ໄດ້ ເພາະວ່າທາງເສັ້ນນີ້ກໍຖືວ່າທາງຊື່ພີ່ນ້ອງເອີຍ. ທາງງາມ ງາມ ທາງອັນນີ້ທາງເສັ້ນທາງນີ້ກໍແມ່ນບ້ານນາສັງເຫາະເນາະ. ປັດຈຸບັນນີ້ກໍຂຶ້ນກັບຕັງຫວາຍໂຄກ ເມືອງຊົນບູລີ ແຂວງສະຫວັນນະເຂດ. ກໍຖືວ່າເສັ້ນທາງໂຕນີ້ກໍຖືວ່າທຶນເນື່ອງມາຈາກບ້ານພີ່ນ້ອງ 40 ປາຍຫຼັງຄາພີ່ນ້ອງ ປະມານ 45 ຫຼັງຄາເຮືອນພີ່ນ້ອງ 45 ຫຼັງຄາເຮືອນ ກໍຖືວ່າສ້າງໄດ້ພໍໄດ້ແຕ່ຊ່ຳນີ້ພີ່ນ້ອງ. ຖ້າວ່າເນາະ ຜູ້ໃດທີ່ມີຈິດໃຈຊ່ວຍເຫຼືອ ປະກອບສ່ວນ ກໍຍັງມີເດີພີ່ນ້ອງເດີ. ໂປດຕິດຕໍ່ທາງເບີໂທລະສັບກໍໄດ້ພີ່ນ້ອງ 99774065 ຍິນດີຕ້ອນຮັບ ມາອຸດໜູນນຳກັນພີ່ນ້ອງ. ຖືວ່າຂ້າພະເຈົ້າກໍຊິໄດ້ແຈ້ງໄປທົ່ວທຸກໝ່ອງພີ່ນ້ອງ. ເອົາ ພໍຊ່ຳນີ້ກະຈົບຊ່ຳນີ້ສາກ່ອນພີ່ນ້ອງ. ຈົບຄລິບ ບາຍບາຍ.